ສະບາຍດີ FC ທຸກໆຄົນເນາະ, ມື້ນີ້ເຮົາຈະມາສະເໜີສິນຄ້າເນາະ, ສະເໜີສິນຄ້າຢູ່ ເຮົາມີຢູ່ຕອນນີ້ເນາະ, ແລ້ວກໍວ່າມີເຄື່ອງອີ່ຫຍັງແດ່ ມີເຄື່ອງອີ່ຫຍັງແດ່ເນາະ. ເຮົາກໍມີຢູ່ ຢູ່ນີ້ກໍມີຟັກຕໍເນາະ, ຟັກຕໍ ແລ້ວກໍ K2 ຕາກຕິໂກເນາະ. ຫຼັກໆກໍຈະແມ່ນວ່າຟັກຕໍເຮົາຂາຍຢູ່ຕອນນີ້ເນາະ, ເພາະວ່າເປັນຫຍັງວ່າຫຼາຍຄົນຖາມເຮົາວ່າເປັນຫຍັງຂາຍແຕ່ຟັກຕໍເນາະ, ໂຕອື່ນ ເຕີມິນາຕໍ 09 ອີ່ຫຍັງບໍ່ເອົາມາຂາຍເນາະ. ມີເນາະ 09 ມີເນາະ, ເຕີມິນາຕໍເຮົາບໍ່ໄດ້ເອົາມາຂາຍເນາະ. ເພາະວ່າຊຸດລົດຟັກຕໍນີ້ ຢາກວ່າຖ້າເຮົາແຕ່ງມັນໄດ້ດີເນາະ, ທັງສະປຣິງທັງຫຍັງ ລັອກແກນວາວເຮົາໄວ້ໄດ້ດີນີ້ເນາະ, ມັນຈະເປັນຫຍັງ ເປັນຊຸດລົດທີ່ວ່ານຳໜ້າດຽວນີ້ເນາະ, ແມ່ນ ແລ້ວກໍໂອເຄ ນຳໜ້າທີ່ສຸດແຫຼະເນາະ, ຟັກຕໍໄຊງ່ອນເດີອັນນີ້ນະ. ບໍ່ມີຮ້ານໃດຫຼອກວ່າເຄື່ອງຂອງເຂົາຮາໂນ້ຍເນາະ, ຮ້ານໃດກໍວ່າຂອງໄຊງ່ອນໝົດແຫຼະເນາະ. ສຳຄັນລູກຄ້າກໍທັງສັງເກດເອົາເນາະ, ເຊື່ອໝັ້ນເນາະ ສິນຄ້າເຮົາ. ແຕ່ວ່າອັນນີ້ເຮົາອັບເກຣດໃຫ້ໄປທາງວຽງຈັນເນາະ, ນະຄອນຫຼວງວຽງຈັນ. ເພິ່ນບອກວ່າເຮັດໃຫ້ເຕັມ 100 ປັບມັກ 10 ເດີ ໂອເຄເນາະ, ບໍ່ມີບັນຫາ. ຊິເຮັດໃຫ້ປັບມັກ 10 ເນາະ, ສຳຄັນໃນລຳນີ້ ເຈົ້າປັບ ລຳຂອງເຈົ້ານີ້ປັບມັກ 10 ບໍ່ເນາະ. ຖ້າລຳເຈົ້າປັບມັກ 10 ມັນກໍໂອເຄແລ້ວແຫຼະເນາະ. ວ່າຈັ່ງຊີ້ຊະພີ່ນ້ອງເນາະ, ອັນນີ້ເພິ່ນຊື້ແຕ່ຊຸດລົດ, ເພິ່ນວ່າເຊື່ອໝັ້ນຮ້ານເຮົາເນາະ, ທັກເຂົ້າມາວ່າໄລ່ແຕ່ຊຸດລົດ. ເຮົາວ່າຈັ່ງຊີ້ ເຮົາບໍ່ຢາກໃຫ້ຊື້ແຍກແບບນີ້ເນາະ, ຊື້ແຍກແບບນີ້ໄປຊື້ລຳບ່ອນອື່ນໃສ່ ບາງທີມັນບໍ່ຖືກກໍມີເນາະ. ກະຄືລຳໂຕນີ້ເນາະພີ່ນ້ອງເນາະ, ໃສ່ຟັກຕໍນີ້ຍອມເລີຍເດີ, ໃສ່ຊຸດລົດຟັກຕໍນີ້ຍອມບໍ່ຖືກເລີຍເນາະ. ລຳໂຕນີ້ໂອເຄເລີຍ, ລຳໂຕນີ້ໃສ່ K2 MC ໂອ້ ແມ່ນ ລຳໂຕນີ້ ຈັກແມ່ນເປັນຫຍັງ ເປັນນຳຫຍັງ ເຮົາກໍບໍ່ຮູ້ເນາະ, ບາງທີກໍເປັນຕາມນຳໂຕນີ້ເນາະ ພີ່ນ້ອງເນາະ. ເຂົາເຈົ້າກຶ່ງມັນຫຼວມໂພດເນາະ, ເອົາຈັກຫຼວມໆເນາະ, ມັນບໍ່ເໝາະກັບຊຸດລົດນີ້ເນາະ. ບາງຄ້າຍເຂົາກຶ່ງນີ້ມັນກໍນ້ອຍ ມັນກໍໃຫຍ່ກໍມີໂຕນີ້ເນາະ, ມັນບໍ່ຢາກຈັບດີຕາມເຮົາອ່ານເນາະ, ຊິເປັນໜ້າວ່າຊິເປັນແບບນັ້ນເນາະ. ແຕ່ວ່າຊື້ນີ້ຢາກໃຫ້ຊື້ລຳພຸ້ນພ້ອມເນາະ, ບໍ່ແມ່ນເຮົາຢາກຂາຍ, ຄວາມຈິງນີ້ຊື້ແນວໃດເຮົາກໍຂາຍແຫຼະເນາະ, ຊື້ແຕ່ລຳເຮົາກໍຂາຍ ຊື້ຊຸດລົດເຮົາກໍຂາຍ, ແຕ່ອັນນີ້ເຮົາແນະນຳຊື່ໆເນາະ. ເພາະວ່າຊື້ນຳເຮົານີ້ ຊື້ແຍກ ຂີ້ຮ້າຍສຸດກໍຊື້ລຳ ຊື້ເຫຼັກ ຊື້ຊຸດລົດນີ້ຊະເນາະ, ເກັບສຽງອີບັງລົມ ກອງຊອງນີ້ ຊື້ໃສກໍແລ້ວແຕ່ເຈົ້າເນາະ, ເຮົາແນະນຳຊື່ໆອັນນີ້ເນາະ. ເພາະວ່າຢູ່ນຳເຮົານີ້ມັນມີຫຼາຍລຸ້ນລຳເນາະ, ຖ້າລຸ້ນນີ້ບໍ່ຖືກເນາະ ເຮົາປ່ຽນລຸ້ນອື່ນໃຫ້ພີ່ນ້ອງເນາະ, ແນວນັ້ນເລີຍ ມັນງ່າຍ. ບາງທີເຈົ້າໄປຊື້ຢູ່ຮ້ານອື່ນມາ ໄປຊື້ຢູ່ນອກເຂດນອກມາຕ່າງຫາກ ເຂົາເຈົ້າເຮັດໂຕນີ້ມັນບໍ່ລະອຽດ ຄືເຮົາເວົ້າໄປຫວ່າງກີ້ເນາະ, ຊິເຮັດໃຫ້ລູກມັນຟົ້ງ. ລຳໂຕນີ້ນີ້ໃສ່ລົດຟັກຕໍແມ່ນຟົ້ງເນາະ, ຟົ້ງ 100 ເປີເຊັນພີ່ນ້ອງເນາະ, ບໍ່ໄດ້ຈັກໜ້ອຍ. ໃສ່ K2 MC ພັດຖືກ ເຮົາກໍບໍ່ຮູ້ວ່າເປັນສາເຫດຫຍັງເນາະ, ຕາມເຮົາອ່ານກໍໜ້າວ່າຈະໂຕນີ້ເນາະ, ຕາມເຮົາອ່ານເນາະ. ອັນນີ້ຊຸດລົດຟັກຕໍເນາະ, ອັນນີ້ສັ່ງອັບເກຣດຫ້ວຍເລີຍພີ່ນ້ອງ. ມີຄຳຖາມລູກຄ້າຖາມເຂົ້າມາ ເຮົາຊິຕອບໃຫ້ເນາະ, ກໍຫຼາຍມື້ແລ້ວບໍ່ໄດ້ຕອບລາວເນາະ, ກໍຂໍໂທດຂໍອະໄພນຳເນາະ, ກໍຫຼາຍວຽກ ຊ່ວງນີ້ກໍຫຼາຍວຽກແຫຼະ. ລາວວ່າປືນລາວນີ້ບໍ່ແຮງ ເພິ່ນວ່າເນາະ, ຕັ້ງວ່າ 15 ກໍບໍ່ແຮງ 16 ກໍບໍ່ແຮງ. ອັນນີ້ເຮົາບໍ່ຈຳເປັນຕັ້ງຫຼາຍປານນັ້ນພີ່ນ້ອງເນາະ, ຍິງລູກເບີ 2 ຫັກເຂົ້ານີ້ເນາະ, ຈະເຫັນອັນ K2 MC ຈະມີເປັນກະແຈໂຕໂລວິດເນາະ, ສ່ວນຟັກຕໍທອກເອອີ່ຫຍັງຫັ້ນ ມັນຈະເປັນກະແຈຫົກຫຼ່ຽມ. ປັບໂຕນີ້ເຂົ້າເນາະ, ປັບໂຕນີ້ເຂົ້າກໍຍັງບໍ່ແຮງນີ້ ສະແດງວ່າສະປຣິງເຈົ້າອ່ອນ. ເຈົ້າປັບໄວ້ 16 ແຮງຮ້າຍ 16 ຫຼື 17 ແຮງບໍ່ແຮງ. ເປັນຫຍັງວ່າຊັ້ນ? ຍ້ອນວ່າສະປຣິງເຈົ້າອ່ອນ ມັນຕີບໍ່ແຟ ມັນຕີບໍ່ແຟກັບໜ້າວາວເນາະ, ຕີບໍ່ແຟກັບລັອກແກນວາວນີ້. ພໍເຮົາເປີດລົມຫຼາຍ ມັນລັອກແກນວາວ ແກນວາວມັນຕົວແຍ່ອອກມາ ມັນຈະແຂງຂຶ້ນເນາະ. ໃນເມື່ອມັນແຂງຂຶ້ນ ສະປຣິງນີ້ໄປຕີມັນຈະບໍ່ແຟ ແຮງບໍ່ແຮງຊ້ຳ. ປືນບໍ່ແຮງແບບນັ້ນ ຕັ້ງເອົາລົງໄວ້ 9 ຫຼື 10 ເນາະ, ເຮັດແນວນັ້ນຊະ ຫຼືວ່າປ່ຽນສະປຣິງອອກໃໝ່ ເອົາສະປຣິງໂຕໃໝ່ມາໃສ່. ເພາະວ່າສະປຣິງຫຼັງເຈົ້າອ່ອນ ມັນຕີບໍ່ແຟກັບໂຕທາງໜ້າ, ໂຕທາງໜ້າມັນແຂງ ເປີດລົມ ປ່ອຍລົມອອກຫຼາຍ ຈະເຮັດໃຫ້ໂຕທາງຫຼັງນີ້ຕີບໍ່ແຟເນາະ. ບາງຄົນນີ້ປືນໄປແຮງ ຕັ້ງໄວ້ລໍຮອດ 20 20 ແຮງຊິຮ້າຍພີ່ນ້ອງເນາະ. ອັນນີ້ໃຫ້ເຂົ້າໃຈແນວນັ້ນ ກ່ຽວກັບວ່າສະປຣິງຕີບໍ່ແພ້ເນາະ ເຮົາວ່າສະປຣິງນີ້ເຈົ້ານີ້ຕີບໍ່ແພ້ເນາະ. ຕັ້ງໄວ້ ປຽດໄວ້ 9 ຈະດີກວ່າ ມັນຈະແຮງກວ່າໄວ້ 16 17 ອີກ ສະປຣິງອ່ອນນະ ສະປຣິງຂອງເຈົ້າອ່ອນຫັ້ນນະ. ອັນນີ້ເນາະ ເຮົາຈະເວົ້າຈັ່ງຊັ້ນ ຕັ້ງໄວ້ 10 ເນາະ 10 ມັນຈະແຮງດີກວ່າ. ພີ່ນ້ອງຊື້ນີ້ກໍສັ່ງອັບເກຣດນີ້ກໍຢາກໃຫ້ຊື້ທັງລຳພ້ອມເນາະ ບໍ່ແມ່ນເຮົາຈະຂາຍຄືເຮົາເວົ້າຫວ່າງກີ້ນັ້ນ ເພາະວ່າມັນ ຖ້າວ່າຊື້ແຕ່ຊູໂລດເນາະ ມັນໄປມັນຍິງ ເຈົ້າຊື້ລຳບ່ອນອື່ນມາປະກອບໃສ່ຍິງບໍ່ຖືກກໍເປັນໄປໄດ້ເນາະ. ມາຈັກມາຕິໃສ່ຊູໂລດໄດ້ຫຼາຍບາດນີ້ເນາະ. ເປັນແນວນັ້ນເນາະ. ອັນນີ້ຖືວ່າກອງ VSA ຂອງແທ້ ໂຕນີ້ກັນກະແທກກັນນ້ຳໄດ້ດີເນາະ ກັນກະແທກກັນນ້ຳ ທົນທານ ຄຸ້ມຄ່າກັບການໃຊ້ງານພີ່ນ້ອງ ລາຄາເບົາໆເດ້ເນາະ. ເຮົາສ່ວນຫຼາຍຂາຍແຕ່ເຄື່ອງຂອງແທ້ແບບນີ້ແຫຼະເນາະ. ລາຄາມັນກໍຈັ່ງວ່າຢາກເອົາສູງໜ້ອຍໜຶ່ງ ຄັນວ່າຄົນຮູ້ເຂົາວ່າລາຄາຕ່ຳ. ອັນນີ້ປະກອບຫ້ວຍເນາະ ເຫຼັກບລັອກທູຕົວຈິງເນາະ ສັ່ງປະກອບຫ້ວຍເລີຍນີ້ເນາະ. ເພິ່ນວ່າລາຄາບໍ່ກ່ຽວເນາະ ຂໍພຽງແຕ່ມັນຖືກດີ ໂອເຄ ລາຄານີ້ເທົ່າໃດເວົ້າມາເນາະ. ອັນນີ້ເຮົາກໍຂອບອົກຂອບໃຈຫຼາຍໆເນາະ. ອັນນີ້ເຮົາວ່າຈັ່ງຊີ້ເນາະ ສ່ວນສະໄໝນີ້ເນາະ ສ່ວນຫຼາຍເຂົາເຈົ້າບໍ່ໄດ້ຢ້ານແລ້ວເນາະ ຢ້ານເຄື່ອງລາຄາສູງເນາະ ເຂົາຢ້ານແຕ່ປືນບໍ່ຖືກເທົ່ານັ້ນ ຢ້ານແຕ່ໄປຍິງສອງສາມມື້ ຢ້ານແຕ່ກຸມມັນປ່ຽນ ລີດນັ້ນລີດນີ້ຢູ່ ເຂົາຢ້ານແຕ່ອັນດຽວ. ລາຄານີ້ເຂົາເຈົ້າບໍ່ມີບັນຫາເນາະ ພີ່ນ້ອງເນາະ. ອັນນີ້ຢູ່ອີຫຍັງເນາະ ຈັກແຂວງອີຫຍັງເຮົາກໍບໍ່ລືມແລ້ວເນາະ ປາກຊ່ອງແດນໜາວ ປາກຊ່ອງບໍລິເວນເນາະ ໜ້າຈະແມ່ນທາງໃຕ້ຫັ້ນແຫຼະເນາະ. ເພິ່ນສັ່ງປະກອບຫ້ວຍແບບນີ້ເລີຍເນາະ. ເພິ່ນວ່າບໍ່ໄດ້ຢ້ານລາຄາເນາະ ຂອບອົກຂອບໃຈນຳເພິ່ນເນາະ ທີ່ເຂົ້າມາອຸດໜູນສະໜັບສະໜູນຮ້ານເຮົາເນາະ. ເພິ່ນວ່າຕິດຕາມມາດົນແລ້ວ ເຊື່ອໃຈຮ້ານເຮົາມາເນາະ ເຫັນເຮົາຍິງໂອເຄດີ ຖືກດີວ່າຊັ້ນ ໂອເຄເນາະ ເຮົາຊິແຕ່ງໃຫ້ຕາມຄວາມຕ້ອງການ. ຢູ່ນີ້ກໍປະມານຢູ່ 3 ໂລເນາະ 3 ໂລກວ່າໆໜ້ອຍໜຶ່ງເນາະ 3 ໂລ 3 ໂລກວ່າໆ. ອັນນີ້ເປັນຊຸດໂລດນີ້ ຍັງມີຫຼາຍຊຸດໂລດ ຊຸດໂລດຂອງລູກຄ້າແຫຼະເນາະ ຊຸດໂລດຂອງເຮົາແຫຼະເນາະ. ນີ້ ລຽນສັບລາບເລີຍຊຸດໂລດ K2 ກໍມີເນາະ ເຮົາບໍ່ໄດ້ເອົາມາລ້ວນຢູ່ໃນຫ້ອງເນາະ. ປືນໂຕນີ້ ແຕ່ວ່າຊຸດໂລດຂອງຂ້າພະເຈົ້າ ອັນນີ້ເຮົາແບ່ງປັນໃຫ້ລູກຄ້າເນາະ ໂຕໃໝ່ບໍ່ຍອມເອົາພີ່ນ້ອງ ຢາກມາເອົາຊຸດໂລດເຮົາເນາະ ເຮົາກໍເລີຍມ້າງແບ່ງປັນໃຫ້ເພິ່ນເນາະ. ອັນນີ້ເນາະ ຖືວ່າຊຸດໂລດໂຕນີ້ກໍ ຟັກຕໍໂຕນີ້ກໍຖືວ່າ ອັນນີ້ FC ລູກຄ້າທາງອັນໃຕ້ເນາະ ລາວຕັດຜິດເນາະ ຕັດລັອກແກນວາວນີ້ຜິດເນາະ ລາວວ່າລົມມັນເປືອງໂພດ ເລີຍຢາກຕັດໃຫ້ມັນລົມມັນອອກໜ້ອຍຕື່ມໜ້ອຍໜຶ່ງເນາະ ລູກມັນປິວໂພດເນາະ. ຜູ້ນີ້ເນາະ ພີ່ນ້ອງເນາະ ເຮົາຈະເອົາຮູບໄປເບິ່ງເນາະ ໜ້າຈະຍັງດົນໄດ້ຕິດຕາມຄລິບລາວຢູ່ເນາະ ເພາະວ່າປືນລາວຢູ່ພີ້ເນາະ ຢູ່ນຳເຮົາພີ້ເນາະ. ປືນລາວຢູ່ນຳເຮົາພີ້ ຜູ້ນີ້ເນາະ ພີ່ນ້ອງເນາະ ໜ້າຈະຍັງດົນໄດ້ເຫັນຄລິບລາວຢູ່ເນາະ. ສັນຍານຊ້າຫຼາຍເນາະ. ຜູ້ນີ້ເນາະ ປືນຂອງຜູ້ນີ້ເນາະ ໜ້າຈະດົນຕິດ ຍັງໄດ້ ເຮົາວ່າໜ້າຈະ ເຮົາໜ້າວ່າຈະອາທິດກວ່າໆເນາະ ອາທິດກວ່າໆເນາະ. ນີ້ເນາະ ປືນຂອງຜູ້ນີ້ເນາະ ນີ້ຄລິບລາວເນາະ ມີແຕ່ສອງສາມຄລິບເນາະ ລາວຕອນລາວແກນວາວຜິດເນາະ ລາວຝາກເຂົ້າມາເນາະ ລາວກໍວ່າຈະຝາກຕິດຕາມລາວແຫຼະເນາະ ຄົນເບິ່ງກໍຫຼາຍສົມຄວນນີ້. ອັນນີ້ກໍຊື້ຈາກຮ້ານເຮົາໄປເນາະ ພີ່ນ້ອງເນາະ. ປະມານໜຶ່ງອາທິດເນາະ ເຮົາຈະສົ່ງໄປໃຫ້ລາວເນາະ ອາດຈະໄດ້ເຫັນຄລິບລາວເນາະ ພີ່ນ້ອງເນາະ. ໃຜສົນໃຈເຄື່ອງຕົວໃດກໍລອງທັກເຂົ້າມາເນາະ ສັ່ງອັບເກຣດແນວໃດເນາະ. ແລ້ວອີກຢ່າງໜຶ່ງເນາະ ພີ່ນ້ອງກໍຫຼາຍໆຄົນຖາມເຮົາວ່າ ວິທີແຕ່ງວາວແຕ່ງຈັ່ງໃດເນາະ ສັບແຫວນສັບຈັ່ງໃດ ອັນນັ້ນພີ່ນ້ອງໄປເບິ່ງນຳຄລິບເຮົາເນາະ. ເຮົາກໍເລື່ອງປືນບັນທຶກນີ້ ເຮົາກໍບໍ່ຊ່າງຊິອະທິບາຍເນາະພີ່ນ້ອງ ມັນເປັນຫຼາຍຮ້ອຍຫຼາຍພັນອັນປັນແນວ ບາງອັນນີ້ເປັນນຳອັນໜຶ່ງ ບາງອັນນີ້ເປັນນຳອັນໜຶ່ງ ແນວນັ້ນເນາະ ປືນບັນທຶກນີ້ເນາະພີ່ນ້ອງເນາະ. ບາງອັນກໍມັນກໍດີພີ່ນ້ອງເນາະ. ຮ້ານເຮົາຖືວ່າຂາຍເຄື່ອງເກືອບຄົບວົງຈອນເນາະ. ສົນໃຈກ່ອງອີ່ຫຍັງ ບາງສູບອີ່ຫຍັງ ລູກປືນອີ່ຫຍັງ ທັກເຂົ້າມາເນາະພີ່ນ້ອງເນາະ. ຖືວ່າເຮົານີ້ກໍພ້ອມຝາກເນາະ ແຕ່ວ່າຊ່ວງນີ້ຂົນສົ່ງເຂົາກໍປິດການເຄື່ອນໄຫວພີ່ນ້ອງ. ຢູ່ບ້ານເຮົາກໍຖືວ່າອຸທົກກະໄພເນາະ ມີໄຟນ້ຳຖ້ວມ ແລະກໍຂໍໂທດຂໍອະໄພນຳລູກຄ້າ ແຕ່ວ່າເຮົາຮັບປະກັນວ່າໄດ້ເຄື່ອງຢ່າງແນ່ນອນເນາະ. ຖ້າບໍ່ໄດ້ເຄື່ອງຊື້ນຳຮ້ານເຮົາ ເຮົາເຮັດຈັ່ງໃດ? ເຮົາສົ່ງເງິນຄືນໃຫ້ ບໍ່ຍາກເນາະ. ອັນໜຶ່ງສົ່ງເຄື່ອງຄືນ ສອງສົ່ງເງິນຄືນ ບໍ່ມີບັນຫາເນາະ. ບໍ່ໃຫ້ພີ່ນ້ອງຢ້ານວ່າບໍ່ໄດ້ເຄື່ອງ. ບາງຄົນຖາມເຮົາວ່າຊື້ນຳເຮົາຊິໄດ້ເຄື່ອງແທ້ບໍ່? ເຮົາອ່ານເຊື່ອວ່າລ້ານເປີເຊັນວ່າໄດ້ເນາະ 100% 1000% ເດ້ ໄດ້ເຄື່ອງດີເດ້ເນາະ. ເຮົາກ້າໃຫ້ເບິ່ງໄດ້ເນາະ ລະຫັດນີ້ເນາະ. ບາງຄົນວ່າ ເຫັນຫຼາຍຄົນວ່າໂຕນີ້ເຂົາຂຽນຈັ່ງໃດເສີກໍໄດ້ ແມ່ນເນາະ ຂຽນຈັ່ງໃດເສີກໍໄດ້ໂຕນີ້ ແຕ່ວ່າຄຸນນະພາບຢູ່ທາງໃນມັນແຕກຕ່າງກັນເນາະ ພີ່ນ້ອງເນາະ ໃຫ້ເຂົ້າໃຈຈັ່ງຊັ້ນເນາະ. ຄຸນນະພາບທາງໃນມັນແຕກຕ່າງກັນເດ້ເນາະ. ອັນນີ້ພີ່ນ້ອງສັງເກດເບິ່ງ ໂຕນີ້ເປັນສິນຄ້ານຳເຂົ້າ ບໍ່ແມ່ນອັນເຮົາຊື້ຢູ່ໃສມາເນາະ. ອັນນີ້ເຮົາສັ່ງແຕ່ຫວຽດນາມເຂົ້າມາໂດຍກົງເນາະ ຝາກລົດເມຫວຽດນາມມາໂດຍກົງ. ໂຕນີ້ເນາະ ຝາກຢູ່ແທງຮວາຂຶ້ນມາເນາະ ແທງຮວາຂຶ້ນມາ ມີການສົ່ງຕໍ່ຂຶ້ນມາເນາະ. ໃຜສົນໃຈເຄື່ອງໂຕໃດກໍທັກເຂົ້າມາ ຫຼາຍໆຄົນກໍຍັງຢາກຮູ້ເນາະ ກ່ຽວກັບຂໍ້ມູນເຮົາວ່າຮ້ານເຮົາຕັ້ງຢູ່ໃສ ຮ້ານເຮົາຕັ້ງຢູ່ໃສເນາະ. ຢາກຮູ້ແມ່ນທັກເຂົ້າມາທາງສ່ວນໂຕພີ່ນ້ອງເນາະ ເຮົາບໍ່ບອກໃຫ້ໄດ້. ສ່ວນເລື່ອງລາຄາເຮົາກໍບໍ່ບອກໃຫ້ໄດ້ເນາະ ເພາະວ່າລູກຄ້າບາງຄົນກໍມັກລາຄາຕ່ຳ ມັກບໍ່ອັບເກຣດ ບາງຄົນກໍມັກທີ່ວ່າອັບເກຣດໃຫ້ໝົດ ຍິງໃຫ້ໂອເຄ ເລື່ອງເງິນບໍ່ມີບັນຫາ ບາງຄົນກໍມັກໄປແນວນັ້ນເນາະ. ນ້ອງເນາະ ຂໍຂອບອົກຂອບໃຈຫຼາຍໆ ທີ່ເຂົ້າມາຕິດຕາມຄລິບເນາະ ຝາກກົດໄລກົດແຊ ແລ້ວກໍຝາກອຸດໜູນເນາະ ຂ້າພະເຈົ້າເລີຍເນາະ. ຂໍຂອບໃຈຫຼາຍໆ ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງຂ້າພະເຈົ້າເນາະ. ຂໍໃຫ້ທຸກຄົນທີ່ເຂົ້າມາຮັບຊົມ ປະສົບຜົນສຳເລັດໜ້າທີ່ການງານຂອງຕົວເອງເນາະ. ຂໍຂອບໃຈຫຼາຍໆ.